ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາການຄ້າຊາຈາ ໄດ້ຈັດກອງປະຊຸມພົບປະທຸລະກິດຢູ່ສະຫະນະຄອນເອມິຣາດອາຣັບ. ໃນວັນທີ 4 ກຸມພາ 2026 ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາການຄ້າຊາຈາ ແລະ ກຸ່ມບໍລິສັດ PTL ແລະ ບໍລິສັດ ກັນໄທເນີ ໄດ້ຮ່ວມກັນຈັດກອງປະຊຸມພົບປະທຸລະກິດ. ໃຫ້ກຽດກ່າວມີຄຳເຫັນຕໍ່ກອງປະຊຸມໂດຍພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ມີຜູ້ເຂົ້າຮ່ວມຈາກພາກລັດຂອງລາວ ແລະ ສະຫະນະຄອນເອມິຣາດອາຣັບ, ບັນດາທ່ານລັດຖະມົນຕີກະຊວງການເງິນ, ລັດຖະມົນຕີກະຊວງເຕັກໂນໂລຊີ, ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານຮອງຜູ້ວ່າການທະນາຄານແຫ່ງຊາດລາວ, ທ່ານເອກອັກຄະລັດຖະທູດລາວປະຈຳຄູເວດ, ມີປະທານສະພາການຄ້າທັງລາວ ແລະ ສະຫະລັດເອມິເຣດ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງບໍລິຫານລົງທຶນ ພ້ອມທັງກົມກອງຈາກກະຊວງທີ່ກ່ຽວຂ້ອງ, ບັນດານັກທຸລະກິດຈາກລາວ ແລະ UAE ເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເປັນໂອກາດດີໃນການຮັດແໜ້ນສາຍພົວພັນດ້ານການຄ້າ, ດຶງດູດການລົງທຶນ ແລະ ການຄ້າລະຫວ່າງສອງພາກທຸລະກິດ. ພ້ອມກັນນັ້ນຍັງເປັນການເປີດໂອກາດໃຫ້ນັກທຸລະກິດທັງສອງປະເທດໄດ້ມີໂອກາດພົບປະແລກປ່ຽນກັນໃນຂະແໜງຂົນສົ່ງ, ໂລຈິສຕິກ, ທ່າບົກ, ທ່າເຮືອ, ສ້າງເສັ້ນທາງດ່ວນ, ຂະແໜງອຸດສາຫະກຳປຸງແຕ່ງແບບທັນສະໄໝ ແລະ ອື່ນໆ. ກອງປະຊຸມຄັ້ງນີ້ເປັນເວທີໃຫ້ແກ່ບັນດານັກລົງທຶນຈາກ UAE ທີ່ມີຄວາມສົນໃຈຢາກມາລົງທຶນໃນລາວ ໄດ້ຮັບຮູ້ກ່ຽວກັບໂອກາດ ແລະ ນະໂຍບາຍການລົງທຶນຢູ່ລາວ ແລະ ຢ້ຽມຢາມໄປມາຫາສູ່ກັນໃນອະນາຄົດຂ້າງໜ້າ. ນອກຈາກນີ້ຍັງໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈຈຳນວນສອງສະບັບ ລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກັບສະພາການຄ້າຊາຈາ ແລະ ບໍລິສັດ ພີໂຮນດິງ ຮ່ວມກັບບໍລິສັດ ກັນໄທເນີ ເພື່ອຮັດແໜ້ນສາຍພົວພັນແລກປ່ຽນເຊິ່ງກັນແລະກັນ ທາງດ້ານການຄ້າການລົງທຶນລະຫວ່າງພາກທຸລະກິດລາວ UAE.